ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະ ກໍຢູ່ທາງຕ່າງປະເທດ ກະພົບພໍ້ກັນກັບຊາຍກົກ ກໍນ້ອງວັດໄຊ ສາຍບຸນອີກແລ້ວເນາະ. ໂດຍ ແມ່ນຫຍັງບາດນີ້? ໂອ້ ມາແຕ່ສວນຂອງແມ່ເຖົ້າ. ເອົາໝາກໂມມາໃຫ້. ແມ່ນ. ໂອ້ຍເນາະ ຊິຍ່າງໄປຢູ່. ໂດຍ ໂດຍ ດຽວຊິງ່ອຍຍ່າງໄປຫາ. ເອົາ ພີ່ນ້ອງເອີຍ ພົບພໍ້ກັນຊ່ວງທ່ຽງໆ ພຸ້ນນີ້ເນາະ ອອກມາແຕ່ບ້ານແຕ່ເຮືອນກະສວຍແດ່ ພີ່ນ້ອງເອີຍ. ພໍດີວ່າໄປເບິ່ງເຄື່ອງເບິ່ງຂອງໃຫ້ນ້ອງສາຍຟ້າ ແວ່ຮ້ານນັ້ນຮ້ານນີ້ກະບໍ່ມີ ພີ່ນ້ອງເນາະ ກະເພື່ອກັບຕື່ນສວຍແດ່ມື້ນີ້ ພີ່ນ້ອງເອີຍ. ນ້ອງວັດໄຊ ທີແລກຫາຕື່ນຕັ້ງແຕ່ 4 ໂມງເຄິ່ງເຊົ້ານີ້ ພີ່ນ້ອງເນາະ. ຕື່ນ 4 ໂມງເຄິ່ງ ແລ້ວບາດນີ້ປວດ ບໍ່ແມ່ນອັນນັ້ນດອກ ປວດຍ່ຽວແດ່ ແລ້ວກະນອນບໍ່ຢາກຄ່ອຍຫຼັບມື້ຄືນນີ້ ນອນກະຫຼັບໆຕື່ນໆ ຕື່ນຂຶ້ນມາຈັບເບິ່ງໂທລະສັບ 4 ໂມງເຄິ່ງ ລຸກໄປເຂົ້າຫ້ອງນ້ຳ ພີ່ນ້ອງເນາະ. ເຂົ້າຫ້ອງນ້ຳແລ້ວກະມານອນເຄຍໂທລະສັບໜ້ອຍໜຶ່ງ ນອນເບິ່ງມວຍ ພີ່ນ້ອງເນາະ ມື້ຄືນ. ຕອນເຊົ້າ ມື້ຄືນນີ້ ໂອ້ຍ ຊິເບິ່ງມວຍໃຫ້ມັນຈົບ ບໍ່ຈົບ ພີ່ນ້ອງເນາະ. ຫຼັບກ່ອນ ພີ່ນ້ອງເອີຍ 10 ໂມງເຄິ່ງນີ້ແຫຼະ ມື້ຄືນນີ້ ວ່າຊິຈະເບິ່ງມວຍໃຫ້ມັນຈົບ ບໍ່ຮອດຄູ່ສຸດທ້າຍຊ້ຳ ຄູ່ທີ່ວ່າຢາກເບິ່ງຫັ້ນນະ ພີ່ນ້ອງ. ເພິ່ນຕີ 11 ໂມງປາຍພຸ້ນຈັກ ມື້ຄືນນີ້. ນ້ອງວັດໄຊກໍເປັນຄົນມັກມວຍແດ່ ພີ່ນ້ອງເອີຍ ມັກເບິ່ງມວຍເບິ່ງຫຍັງ ດຽວມາເບິ່ງຕອນເຊົ້າ ມື້ເຊົ້ານີ້ກໍໄດ້. ກະນອນຕໍ່ 5 ໂມງ ນອນຕໍ່ຈົນຮອດ 7 ໂມງ ໂມງປຸກ 6 ໂມງ 7 ໂມງນີ້ແຫຼະ ນອນຕໍ່ອີກ ພີ່ນ້ອງເນາະ ຈົນຮອດ 8 ໂມງ ນ້ອງວັດໄຊກະຕື່ນ. ປ້າມາປຸກ ມື້ເຊົ້ານີ້ກໍຊິຕື່ນແລ້ວກໍໄດ້ ປ້າມາປຸກ ຢາກໄດ້ນ້ຳມັນລົດວ່າ ພໍ່ເຖົ້າ ນ້ຳມັນລົດເພິ່ນເບິດ ພີ່ນ້ອງເນາະ. ແລ້ວບາດນີ້ເພິ່ນວ່າຊິດູດໃຫ້ ແລ້ວພໍດີທາງນ້ອງວັດໄຊຫາຊື້ໄວ້ ຊື້ໃສ່ຕຸກໄວ້ຢູ່ ພີ່ນ້ອງ ມີຢູ່ສອງຕຸກ ກໍເລີຍແບ່ງໃຫ້ເພິ່ນຕຸກໜຶ່ງ ພີ່ນ້ອງເນາະ. ພໍ່ເຖົ້າແມ່ຂອງນ້ອງວັດໄຊ ເລີຍວ່າໃຫ້ເພິ່ນ ພີ່ນ້ອງເອີຍ ແບ່ງໃຫ້ເພິ່ນໄປໃສ່ ເພາະວ່າຊ່ວງນີ້ກໍຫາຊື້ຍາກຢູ່ ນ້ຳມັນກໍຂາດໆເຂີນໆ ພີ່ນ້ອງເນາະ. ບາງປ້ຳກໍມີ ບາງປ້ຳກໍບໍ່ມີ. ມື້ນີ້ກໍຂຶ້ນມາຫາທາງພໍ່ຊ່າງອີກຄືເກົ່າ ພີ່ນ້ອງເອີຍເນາະ. ບໍ່ໄດ້ຂຶ້ນມາ ບໍ່ໄດ້ແວ່ຫາລາວ ວານນີ້ບໍ່ໄດ້ແວ່ ມື້ຊືນນັ້ນແວ່ເນາະ. ມີແຕ່ວານນີ້ບໍ່ໄດ້ແວ່ ພີ່ນ້ອງ ເພາະວ່າເຫັນຢູ່ ວານນີ້ລາວກຳລັງຂີ່ຂຶ້ນມາຫາ ເຫັນລາວມຸງຫ້ອງນ້ຳວານນີ້ ພີ່ນ້ອງເອີຍ. ຈັກແລ້ວລະບໍ່ ຄືວ່າແນວໃດ ຫ້ອງນ້ຳຫ້ອງໃນລາວກະເນາະ. ແຕ່ມື້ນີ້ລາວມາກົບໄມ້ຕໍ່ ພີ່ນ້ອງເນາະ. ໂອ້ ຖືວ່າກົບໄມ້ກົບຫຍັງກໍຍັງບໍ່ທັນແລ້ວ ຍັງບໍ່ທັນໄດ້ຂຶ້ນໂຄງຊ້ຳ. ເພາະວ່າກົບໄມ້ແລ້ວນີ້ກໍບໍ່ງ່າຍ ພີ່ນ້ອງ ຄືນ້ອງວັດໄຊເວົ້າ ປະມານ 2-3 ມື້ ພີ່ນ້ອງເນາະ. ແຕ່ວ່າເຮົາກົບຕັ້ງກົບໄມ້ຫັ້ນນະ ເພາະວ່າອີກຢ່າງບັດນີ້ໄມ້ ໂອ້ ຫຼາຍຮ້ອຍເສັ້ນເຕີບ ພີ່ນ້ອງເນາະ. ຄືເລື່ອງເຮືອນເລື່ອງຊານພໍ່ຊ່າງນີ້ ກໍທາງນ້ອງວັດໄຊນີ້ບໍ່ໄດ້ມີງົບ ພີ່ນ້ອງເນາະ ແຕ່ວ່າມາຖ່າຍໃຫ້ FC ເບິ່ງຊື່ໆ ພີ່ນ້ອງເອີຍ. ລາວບໍ່ໄດ້ມີງານ ມີແຕ່ພຸດຕະກີ້ພຸ້ນແຫຼະ ເພິ່ນຊື້ໄມ້ໄວ້ເອງ ພີ່ນ້ອງເນາະ. ຄືໂຕເຮັດຫ້ອງນອກຫ້ອງນ້ຳກະຜູ້ໃຫຍ່ເພິ່ນສົ່ງມາໂດຍກົງໃຫ້ພໍ່ຊ່າງເລີຍ ພີ່ນ້ອງເນາະ. ເອົາຫຼາຍ ພີ່ນ້ອງເນາະ ກະດຽວໄປເບິ່ງທາງພໍ່ຊ່າງເພິ່ນ ພີ່ນ້ອງເນາະ ຊິພາໄປເລາະເບິ່ງຫ້ອງນອກຫ້ອງນ້ຳ ພີ່ນ້ອງເອີຍ. ແວ່ຫາພໍ່ຊ່າງກ່ອນນີ້ ດຽວປະມານຊ່ວງພຸ້ນແຫຼະ ລອບບ່າຍໆ ພຸ້ນແຫຼະ ເພື່ອຮອດນ້ອງນ້ອຍ ພີ່ນ້ອງ ມື້ນີ້ເນາະ. ໄປ ມາ ມາກັບສາວເບວຄືເກົ່າ. ສະບາຍດີເດີ. ໂດຍ ໄປ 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 ຊິກິນບໍ່? ກິນໂລດແຫຼະ ຫາເພິ່ນຊິກິນ. ຂ້ອຍບໍ່ຢາກ. ເອີ ມັນບໍ່ຢາກ. ຂ້ອຍບໍ່ສະບາຍຢູ່ນະ. ເອີ ລືມເນາະ. ໂດຍ. ໂທຫາກໍກິນຢາໃສ່ ລືມ ນ້ອງວັດໄຊກໍໄດ້. ຕື່ນເຊົ້າມາກະເຈັບຫົວຂ້າງດຽວ ພີ່ນ້ອງເອີຍ ເຈັບເບິ່ງນີ້ແຫຼະ. ເຊົ້ານີ້ຮະ ມຸບໆໆໆຢູ່. ໄຄແລ້ວບໍ່? ໄຄແລ້ວບໍ່ ສາຕົວເຈັບທ້ອງເຈັບລຳໄສ້? ອໍ ໄຄແລ້ວ. ແຕ່ວ່າເຈັບຫົວບັດນີ້. ເຈັບຫົວ ແລ້ວກະສຽງປ່ຽນ ໜ້າຈະເປັນໄຂ້ເລີຍແຫຼະ ພີ່ນ້ອງເອີຍ ແຕ່ວ່າກິນຢາດັກໃສ່ແລ້ວ ຢາດີຫວັດໃສ່. ເລີ່ມມີອາການຕິ? ໂດຍ ເຈັບຫົວ ຕື່ນເຊົ້າມາ. ຜູ້ໃດພູມຕ້ານທານບໍ່ຄ່ອຍດີກໍຊິຕິດງ່າຍເນາະ. ໂດຍ. ເອົາ ດຽວອົດເອົາ ຄັນທີແລກວ່າຊິບໍ່ໄດ້ມາຕິເຊົ້ານີ້. ແມ່ນ ທີແລກວ່າຊິບໍ່ໄດ້ມາແຫຼະ ແຕ່ວ່າ ໄຄແດ່ ແມ່ນ ລຸກຂຶ້ນມາຊ່ວຍໜ້າຊ່ວຍຕາແລ້ວ ກໍວ່າໄຄແດ່ວ່າ. ກັບອາກາດມັນປ່ຽນແປງ ໜຶ່ງ ອາກາດປ່ຽນແປງ ຄືມື້ນີ້ຮ້ອນແຮງອີກ. ໂດຍ. ວານນີ້ຝົນຕົກ. ແມ່ນ. ມື້ນີ້ຮ້ອນ ມື້ອື່ນຝົນຕົກ ມື້ຮືໜາວ. ມັນປັບໂຕນຳບໍ່ທັນນີ້. ໂດຍ ກໍເລີຍເປັນໄຂ້ຍ້ອນພີ່ນ້ອງ. ຕາກໍຢາກເສົ້າໆແດ່ເດີພີ່ນ້ອງເດີ ເພາະວ່າມັນຢາກໜັກຫົວນີ້ໜ້ອຍໜຶ່ງນະ. ຫາກກິນຢາເສຍແລ້ວ. ນະ ໂອເຄ ແລ້ວຊະເດີ ດຽວຂ້ອຍໄປຫາພໍ່ຊ່າງກ່ອນເດີ. ໂດຍ ເອົາໝາກໂມໄປຊື້ກ່ອນ ປະໄວ້ໃນກະຕ່າລາວນີ້ແຫຼະ ຂ້ອຍກໍບໍ່ຢາກບໍ່ໄດ້ໝາກໂມ ຄືກັນແຫຼະພີ່ນ້ອງເນາະ. ຊ່ວງນີ້ກໍຮັກສາສຸຂະພາບກ່ອນ ຮູ້ສຶກບໍ່ຄ່ອຍສະບາຍຄືກັນ. ລືມອັນໜຶ່ງ ບໍ່ຄົບກັນສ່ຳໃດນີ້ ຄືວ່ານັ້ນ ຕົກໃນຢູ່. ສຽງກໍຢາກດັງແດ່ເນາະ. ເອົາ ຢຸດກ່ອນ ຢຸດກ່ອນໜ້ອຍໜຶ່ງ ຢຸດກ່ອນ ຢຸດກ່ອນ. ອ້າວ ສະບາຍດີ. ໂອ້ຍ ສະບາຍດີເດີ. ຕົກວານນີ້ກໍຕົກຝົນ ບໍ່ແດດນີ້ກໍ ໂອ້ຍ ຮ້ອນແທ້ຮ້ອນວ່າຕິ. ເອົາ ພີ່ນ້ອງ ຂໍເວລາຈັກໜ້ອຍໜຶ່ງ ເປັນ 10 ນາທີ. ເພາະວ່າ FC ເພິ່ນທ້ວງຢູ່ ເພິ່ນວ່າ ໂອ້ ໄດ້ຍິນແຕ່ສຽງກົບໄມ້ ວ່າມື້ນະ ບໍ່ໄດ້ຍິນຮອດສຽງລົມກັນ ເພິ່ນວ່າ. ດຽວອັນ ໂດຍ ໃຫ້ເພິ່ນ ແມ່ນແຫຼະ ກົບໄມ້ແລ້ວນີ້ ບໍ່ໄດ້ຍິນສຽງ. ແບ່ງກັນເດີ. ໄດ້ ໄດ້ ບໍ່ຄົບຊ້ຳບໍ່ຈັກ ໃຈສຸກບໍ່ໄດ້ຊ້ຳບໍ່ຈັກນີ້ນະ. ພໍດີໃສ່ຈອກ ແບ່ງກັນກິນ. ອ້າວ ພີ່ນ້ອງເນາະ ໃຊ້ກົບເບິດບໍ່ ສະຫຼຸບບາດນີ້? ໂອ້ ກະຍັງແຕ່ໄມ້ເຂົ້າ ມື້ວານນີ້ກໍພາກັນເຮັດຫ້ອງນ້ຳຕອນເຊົ້າ. ອັນນັ້ນມຸງໄວ້ ຢ້ານວ່າມັນແດດມັນຫຍັງວ່າ ບໍ່ໄດ້ເຂົ້າ ແລ້ວກົບຕອນແລງພໍດີຝົນຕົກມາເລີຍກໍແລ້ວ. ບໍ່ໄດ້ເຮັດວຽກເລີຍວານນີ້? ໂອ້ ຝົນຕົກ ເກືອບບໍ່ຢູ່ບໍ່ນອນກໍປຽກເບິດ. ບໍ່ເຮັດເລີຍ ວ່າຢູ່ ປອດໄພ ວ່າຊິແວ່ຫາຢູ່ວານນີ້ເພິ່ນ ຝົນ ເຮົາກໍມາຄ່ຳເຕີບມື້ວານນີ້ກໍໄດ້ ເຫັນເບົາແກ້ວກັບເບົາບີມາແວ່. ເພາະວ່າຝົນແຮງອີ່ຫຼີວານນີ້ເນາະ ແຮງທັງແຮງທັງລົມ ພາຍຸ ເອົາງ່າຍໆກໍເນາະ ລົມ ປາດໂທ້ ລົມອີ່ຫຼີອີ່ຫຼໍ່ເລີຍພີ່ນ້ອງເອີຍ. ເຮືອນນ້ອງນ້ອຍ ອັນຖຽງນາ ເປັນເຮືອນດອກ ຖຽງນາຫາຈົນອັນ ຮົ້ວລາວຫາຈົນໄປເບິດວ່າ. ເຈົ້າຢູ່ໃນໃສບາດ? ຢູ່ຖຽງນານ້ອງນ້ອຍແລ້ວວານນີ້. ໂອ້ ຈົນບໍ່ມີບ່ອນຢູ່ ບ່ອນມັນສາດເຂົ້າເບິດ. ເຫັນຢູ່ ຄືວ່າຍິງຜ້າສີດຳໆ ຜ້າກັນແສງບໍ່? ເຫັນຍິງ ເອົ້າ ປັນໄຊໄປນານ້ອງນ້ອຍພຸ້ນແຫຼະບໍ່? ວ່າເຕັມທີ່ເລີຍ ຝົນຕົກ ປະມານ 3 ບໍ່ 3-4 ໂມງບໍ່ ຫຼືວ່າ ແມ່ນ 2-3 ໂມງນີ້ແຫຼະ. 3 ໂມງເຄິ່ງມັນຕົກ ຈົນຮອດ 4 ໂມງບໍ່? ແມ່ນ ແຕ່ວ່າປະມານເຄິ່ງຊົ່ວໂມງນະ ມັນຕົກວານນີ້ກໍດົນເຕີບຢູ່ ແຕ່ກໍບໍ່ດົນສ່ຳຊຸດກ່ອນເນາະ. ແມ່ນ ຊຸດໂຕຢູ່ ຊຸດກ່ອນນະ ປາດໂທ້. ຮັກ ມາເບິ່ງຝົນນີ້ ຊຸດນີ້ເດ້ ຄະແນນມັນດົນນີ້ ຝົນແຮງນະແຖວນີ້. ຈັກໄດ້ຢູ່ ລົມກະ ໂອ້ ເຮືອນນ້ອງນ້ອຍວານນີ້ແຮງບໍ່ໃຫ້ເວົ້າ. ໂອ້ ທັງລົມທັງພາຍຸ ມັນສາດເຂົ້າບ່ອນນ້ອງນ້ອຍຫັ້ນ ຢູ່ບໍ່ໄດ້ເລີຍ ບ່ອນນອນລາວປຽກເບິດວ່າ ຈົນໄດ້ພາກັນຮຸບໜີ. ແມ່ນ ມັນມາທັນທີເລີຍ. ມັນສາດເຂົ້າ ສາດເຂົ້າ ພັດບ່ອນກະຕູບຂ້ອຍ ຈົນມັນລຸກມັນຫຍັງ ເອົາ ມັນພະຍາຍາມໄປຂັງ ຍັງບໍ່ໄດ້ອອກຈາກເຂົາ. ຈົນຢ້ານເລີຍ ວານນີ້ລົມແຮງ ຢ້ານຖຽງລາວອັນຫັກ ວ່າຊິລົງອັນປວດເບົາຢູ່ເວົ້າ ວ່າຊິລົງໄປເບົາກໍບໍ່ກ້າ. ອົດເອົາ ໄປກວ່າອັນ ລົມພັດກາງຄືນ ລົມແຮງ ຢ້ານຟ້າຜ່າ ເພາະວ່ານັ້ນ. ໂອ້ ຢ້ານຕົກໃໝ່ນະ. ແມ່ນ ຟ້າບໍ່ແຕກວານນີ້ ຄັນຟ້າແຕກ ດີ ແຕກຢູ່. ໂອ້ ແຕກເນາະ ຫຼາຍບາດເຕີບຢູ່ ເອົາໄປໄດ້ນ້ອງນ້ອຍຈົນດີ້ນ ກໍເປັນຕົກຖຽງ. ທາງເຮົາບໍ່ມີເລີຍ. ບໍ່ມີຫວາທາງນີ້ ທາງນັ້ນເອົາໄປໄດ້ກໍຈົນອັດຫູຊັ້ນນະ. ໂອ້ ຄັນອັນນັ້ນມື້ອື່ນມັນອອກແລ້ວ. ຈັງຫວະ ແຕ່ວ່າມີຢູ່ປະຈັກ ຄານເພິ່ນກໍຍັງບໍ່ທັນໄດ້ແກະຊ້ຳ ອອກໄປເບິ່ງວານນີ້ກໍວ່າຊິໄປແກະມື້ນີ້ບາງທີ. ວ່າວາງນີ້ ສຸຂ້ອຍກໍວ່າຊິນັ້ນຢູ່ ແກະຂຶ້ນໄປຈອບຢູ່. ເພາະວ່ານ້ອງນ້ອຍເພິ່ນກໍບໍ່ສະບາຍແດ່ ຄືເຫັນຫັ້ນແຫຼະພີ່ນ້ອງເນາະ. ພໍ່ຊ່າງຮູ້ຢູ່ບໍ່? ແລ້ວກໍເບິ່ງຄ່າວໆເດ້. ແຕ່ວ່າເບິ່ງຫັ້ນ ຈັກວ່າແມ່ນວ່າແນວໃດ ຫຼືວ່າແນວໃດ ເບິ່ງນຳໂທລະສັບດອກ. ໂດຍ ຈັກເພິ່ນເປັນພະຍາດຫຍັງ ຄືວ່າໄປຫາໝໍບໍ່? ຄືວ່າເປັນອັນນັ້ນ ກ້ອນເບົ້າ ກ້ອນເບົ້າໃນປີກມົດລູກວ່າ ໄປກວດຢູ່ໂຮງໝໍດົງເຫັນນະ. ຍັງໜຸ່ມຍັງນ້ອຍກໍເປັນກ້ອນເບົ້າ. ນີ້ແຫຼະ ຍັງວ່າພັງເບິ່ງ ເພິ່ນວ່າເພິ່ນກິນຮາກຢາມື້ວານນີ້ ພັງເບິ່ງມື້ນີ້ ຄັນຍັງບໍ່ດີຍັງບໍ່ໄຄກະຊິພາໄປກວດອີກເທື່ອໜຶ່ງ ບາງເທື່ອວ່າຊິພາເພິ່ນໄປມຸກພຸ້ນແຫຼະ ບ່ອນນັ້ນ ບາງເທື່ອກະມາໂຮງໝໍລາວຫວຽດກ່ອນ ຄັນວ່າທາງເອລີເພິ່ນວ່າງວ່າຈະ ສະບາຍດີ ເພິ່ນຊິພາໄປ ວ່າຊິພາເພິ່ນໄປມຸກ ເອົາບ່ອນທີ່ວ່າມັນຈົບຫັ້ນນະ. ແມ່ນ. ຄັນວ່າເພິ່ນວ່າ ເພິ່ນຍັງກວດເຫັນຄືກັນວ່າເປັນກ້ອນເບົ້າ ຕ້ອງໄດ້ຜ່າຕັດເພິ່ນວ່າ. ມັນຊິກ່ຽວກັບເລືອດແຫຼະເນາະ. ແມ່ນ ກ່ຽວກັບອັນນັ້ນແຫຼະ ກ່ຽວກັບປະຈຳດົງປະຈຳເດືອນຊັ້ນນັ້ນແຫຼະ. ເຖິງວ່າຜູ້ຊາຍກໍບໍ່ຮູ້ປານໃດ ແຕ່ກໍພໍຮູ້ຄ່າວໆຢູ່ ເພາະວ່າແມ່ເຮົາກໍເຄີຍເປັນ ແມ່ເຮົາກໍຍົກມົດລູກຖິ້ມແລ້ວ. ໂອ້ ແມ່ເຮົາເຄີຍຜ່າຕັດຕອນ 2022 ແລ້ວກໍ 2024 ສອງເທື່ອພຸ້ນ. ມີແຕ່ຍົກຖິ້ມເດີ. ບໍ່ໄດ້ລູກແລ້ວ. ໂອ້ ແມ່ນ ຄືເຈົ້າ ບໍ່ໄດ້ ຂ້ອຍບໍ່ໄດ້ເອົາຖິ້ມນະ. ຈັກແລ້ວ ບໍ່ໄດ້ຖາມເມຍ. ເຈົ້າວ່າເມຍລັກຖິ້ມຈັກຕິ. ຈັກວ່າ ຈັບທັບມັນໄວ້. ເຈົ້າວ່າເມຍເຈົ້າລັກອັນຍົກມົດລູກຖິ້ມ ແຕ່ບໍ່ຈັກເຈົ້າວ່າຄືບໍ່ເຫັນມີລູກເນາະ. ຕອນເຈົ້າໃສ່ຕິ່ງຫັ້ນ ເຂົາກໍວ່າເອົາອອກ ເອົາອອກບໍ່ ເຂົາວ່າ. ຈັກແລ້ວ ຂ້ອຍບໍ່ໄດ້ຖາມວ່າຊິເອົາອອກ ມັນຢູ່ຄົນລະບ່ອນ ມັນຊິກ່ຽວບໍ່? ບໍ່ໄດ້ຖາມເມຍ ເມຍບໍ່ໄດ້ບອກ. ເອີ້ນມາຖາມດ່ວນຊະ ຄັນແບບນີ້ເນາະ. ແຕ່ວ່າເນາະ ນີ້ບໍ່ຈັກຍັງບໍ່ມີລູກຈັກເທື່ອເນາະ. ອອກກໍມີເດີ ເຂົາບອກກໍມີເດີເນາະ. ເຈ້ສຸກ ເຈ້ສຸກເອີຍ ມັນແດດນີ້ເອີຍ ເຮັດຫຍັງຫັ້ນນະ? ດຸແທ້ເນາະ. ສວນດິນ ສວນເຮັດຫຍັງ? ຝົນຕົກລົງມາແຫຼະ ມັນແບບວ່າຫ້ອງນ້ຳເຮົາຖົມມັນບໍ່ທັນແໜ້ນເດ້. ອັນນີ້ມັນເປື່ອຍລົງແລ້ວ ມັນຫຼຸບໜ້ອຍໜຶ່ງ ເພິ່ນຖົມບາດນີ້ດິນມັນ ນັ້ນ ໂອ້ຍ ມາພີ້ດູນີ້ ພໍ່ຊ່າງມີແນວຢາກຖາມນີ້. ຖາມສຸດ ຫາພີ້ແນ່ແປັບໜຶ່ງ ດຽວຈັ່ງໂຍ່ໄວ້. ດູບໍ່ຄືໝູ່ເດ້ ບັດນີ້ເຮັດ ແດດ ເຮັດຕອນແດດຊ້ຳຕິ. ແມ່ນ ຊິງໍເດ້ເຮົາ ນອນກ່ອນ ຂ້ອຍຄັນຢາກຢູ່. ເບິ່ງ ຢ້ານໃຜຊິເອົາດິນເຂົາດຸດໄວ້ ກໍດຸດຍົວໂລດ ຂ້ອຍບອກ. ພີ່ນ້ອງເນາະ ແລະກໍເປັນຫ່ວງຢູ່ ເຮືອນກໍຢາກເຮັດ ມາພຸ້ນມາເຈັບເປັນໃສ່ອີກ ເຮັດແນວໃດ ພີ່ນ້ອງເນາະ ນ້ອງນ້ອຍກໍໄດ້ ຈັ່ງວ່າຈະຢຸດກ່ອນ ເຮືອນເພິ່ນກະທີແລກວ່າຊິເອົາດິນເອົາຫຍັງເຂົ້າໃຫ້ ເພິ່ນເປັນອັນນີ້ໃສ່ແລ້ວກະປົວຄົນກ່ອນແລ້ວວ່າ. ໂອ້ ຜ່າຕັດເທື່ອໜຶ່ງບໍ່ໄດ້ເບິດໜ້ອຍໃດ໋. ໂອ້ ຊ່ວງພໍ່ຜ່າຕັດຫັ້ນ ເວົ້າຂໍໂທດນຳເຈົ້າ ເງິນຝາກທະນາຄານ 20 ປາຍລ້ານແຕ່ກີ້ ກໍຂາຍຄວາຍອີກ ເງິນຕຳໂຕເອງໄປເຄາະໃສ່ ຈັ່ງວ່າໄດ້ ໂອ້ ເພື່ອຟື້ນໂຕໄດ້ 10 ມື້ບໍ່ໄດ້ກິນເຂົ້າ ຄືຂ້ອຍເວົ້າ. ກໍໂຕຫ່ຽວ ບໍ່ໄດ້ໃສ່ແຕ່ນ້ຳເກືອນ້ຳຫຍັງນອນ. ໂອ້ຍ ຊ່ວງນັ້ນເພິ່ນກໍແພດໝໍເພິ່ນກໍເບິ່ງ ໂອ້ ຄືເວົ້າຫັ້ນແຫຼະ ກໍເຕັມທີ່. ໂດຍ. ຈັ່ງຊັ້ນ ໂອ້ ບຸນເຮົາ ຮາກເຮົາຍັງຫຼາຍ ເຮົາກໍສູ້ຕໍ່ໄດ້. ແມ່ນ ຄັນວ່າເຮົາໄດ້ຜ່າຕັດນີ້ບໍ່ຕ່ຳ 10 ອະ ພີ່ນ້ອງເນາະ 10 ບວກຂຶ້ນ 10 ລ້ານຂຶ້ນ ໃນລະດັບເພິ່ນເລີຍ. ຄັນບໍ່ມີເງິນ 10 ລ້ານນີ້ ບໍ່ໄປກໍໄດ້ ໂຮງໝໍທຸກມື້ນີ້. ບໍ່ ແມ່ເຮົາຜ່າຕັດຕະກີ້ເບິດ 10 ປາຍລ້ານພຸ້ນໃດ໋ ຕະກີ້ ແຕ່ 2-3 ປີຄືນຫຼັງຈັກແຫຼະ ດຽວນີ້ແຮງແພງ. ແພງແລ້ວ. ເອີ ແຮງຊິ ບໍ່ ຊ່ວງນັ້ນມັນ ບໍ່ມີບັດຫຍັງ ປຶ້ມສຳມະໂນຄົວຕົວເລກເດ້. ຊ່ວງນັ້ນມັນກໍແພງ ຈັກແຫຼະ ຊ່ວງດຽວນີ້. ໂດຍ ຄັນວ່າ ເປັນໄດ້ແດດຄືບໍ່ເມື່ອຍ. ມາພີ້ດູ ມານັ່ງໃກ້ອັນສາມີດູນີ້. ກິນນ້ຳ. ພໍ່ຊ່າງລາວມີແນວຊິຖາມນີ້ ລາວສົງໄສນີ້. ຂາບອອກຂາໝໍເດ້. ຕັດເດ້. ແມ່ນຄ່ະ. ເອົາຊື້ແປດຄົນ. ປິ່ນໜ້າວ່າຕິເອີຍ ຊິປິ່ນຫຼັງໃສ່. ໂດຍ ສະບາຍດີ. ບໍ່ແມ່ນອັນນ່າບໍ່ ພໍ່ຊ່າງລາວວ່າຍົກມົດລູກອອກແລ້ວບໍ່ ລາວວ່າ ຮະ? ເພິ່ນຢາກໄດ້ລູກ ເຫັນ ຍັງບໍ່ໄດ້ຍົກຖິ້ມວ່າມົດລູກຫະ? ຢ້ານວ່າຍົກມົດລູກອອກແຫຼະ ລາວວ່າບໍ່ເຫັນແມ່ນໄດ້ລູກຈັກເທື່ອ. ຖືພາຢູ່ເລື້ອຍ ຍັງບໍ່ໄດ້ເນາະ. ກິນນ້ຳສັກທີ. ຄືວ່າເຫັນໃນຄລິບມື້ນັ້ນກໍວ່າຖືພາຕິ ຖືພາແບບໃດແຫຼະນະ? ຖືພາຕະຫຼອດ. ເວົ້າຫຍອກເວົ້າງິ້ວ ເວົ້າຫຍອກເວົ້າງິ້ວ. ໂອ້ ເຂົາເວົ້າວ່າ ຖືພາອັນນັ້ນບໍ່ຈັກ ຖືພາກິນຫຼາຍຊື່. ກິນຫຼາຍແລ້ວບໍ່ໄດ້ເອົາອອກ. ແມ່ນ ຊື້ໝາກພ້າວຫັ້ນມາແລ້ວກໍເຈຍໄວ້ກ່ອນ. ບໍ່ໄດ້ຫຼາຍກໍທິດໜຶ່ງສອງທິດ ບັດນອນມັນຍາກ. ສົມມຸດເຮົາຖືພາໄດ້ລູກນີ້ກໍພັງເບິ່ງໝາກພ້າວນີ້ແຫຼະ. ມັນຍ່າງໄປມັນຍາກຂະໜາດໃດ ແບບຄົນຖືພາກໍແບບເຮົາເຈຍໝາກພ້າວນີ້ແຫຼະ. ລົງນ້ຳລົງໃນ ອາບນ້ຳໃນກໍເຈຍໄວ້ ກໍແບບດຽວກັນ. ໂອ້ ວ່າ ໂອ້ ໄດ້ເດືອນໜຶ່ງສອງເດືອນແລ້ວຍາກສ່ຳກັບ ໂອ້ຍ ບໍ່ໄດ້. ຢາກໃຫ້ຮູ້ສຶກບໍ່? ເອີ ຢາກໃຫ້ຮູ້ຈັກເດ້. ອາບນ້ຳກໍເຈຍ. ບໍ່ຈ່ອຍລາວໃຊ້ເຈົ້າຄືນນະ ພໍແຮງອີກເດ້ຫາ. ໂອ້ຍ ລາວຄ່ອຍຮູ້ແລ້ວລາວວ່າ ຖືພາເລື້ອຍພໍແຮງ. ແມ່ຍັງເອີຍ ເອັມຮ້ອຍ ລົມ ຮ້ອນເນາະ ຄົນດິນເຂົ້າຕິ ລົມອ້ອມ ລົມອ້ອມ ແທ່ງນ້ຳແຫຼະ. ເປັນຈັ່ງໃດ ເລື່ອງເຮືອນເລື່ອງຊານ ຍັງບໍ່ມີໃຜມາແຈ້ງຄະດີຫຍັງເພີ່ມເຕີມບໍ່? ບໍ່ ບໍ່ ມີແຕ່ບ່າວແກ້ວກໍຄືວ່າສະໝ້ອຍເລີຍ ມີແຕ່ໄດ້ເງິນຄ່ານ້ຳມັນຫັ້ນ ດຽວໄປເຮັດເຮືອນບ້ານນ້ອງນ້ອຍຫັ້ນ ໃຫ້ເງິນຄ່ານ້ຳມັນ. ໃຜເອົາມາໃຫ້? ອັນບ່າວແກ້ວ ບ່າວແກ້ວ. ບ່າວແກ້ວເອົາເງິນຄ່ານ້ຳມັນມາໃຫ້ ຜູ້ໃຫຍ່ຝາກມາໃຫ້ນະບໍ່? ເຮົາກໍທາງໄປນີ້ແຫຼະ ເປັນໂຄງເປັນຫຍັງແລ້ວ ເບິດ ບໍ່ມີວຽກ ຊິຮັບງານບ່າວລີຕໍ່ ມີວຽກເຮັດວຽກເຮືອນຊານໃຫ້ມັນເບິດກ່ອນ. ເພາະວ່າເຮືອນນ້ອງອູນ້ອງອີກໍຍັງເນາະ. ແມ່ນ ຍັງ ຮັບງານບ່າວລີ ເຮືອນນ້ອງອູນ້ອງອີລະຫວາ? ແມ່ນ. ຂຶ້ນໂຄງບໍ່? ແມ່ນ ເພິ່ນເວົ້າວ່າຍັງບໍ່ມີອັນງົບອັນນັ້ນ ງົບຊື້ແຜ່ນກັບຄ່າຊ່າງນະ. ແຕ່ວ່າເອົາພັງ ແຕ່ວ່າງົບຄືວ່າມີຢູ່ບໍ່? ຄືວ່າບ່າວຕູນໄປແຈ້ງມື້ນັ້ນກໍ 8 ລ້ານ ຄ່າຊ່າງເທົ່າໃດຊະ? ຄ່າຊ່າງເຈົ້າເອົານຳເພິ່ນ 25,000. 15,000. ແມ່ນ ຊົງອັນໂມເດີນ. ແມ່ນ ໂມເດີນ. ແຮມມາຕອກມາຊວນຄືເກົ່າຫັ້ນແຫຼະ. ໂມເດີນນີ້ 15,000 ເນາະ. ເຮືອນເຈົ້ານີ້ເຈົ້າເຮັດຊົງຫຍັງຊະ? ມັນຍັງບໍ່ທັນເວົ້າ ເພາະວ່າເທື່ອເຮົາກໍເຮັດຊື້ໄປນັ້ນ ຄືຫ້ອງນ້ຳກ່ອນນະ ເບິ່ງ ເພາະວ່າເຮົາຍັງບໍ່ໄດ້ເຊົ່າທາງໜ້າເດ້. ອໍ ເຮັດອັນ ເຮັດຄືຫ້ອງນ້ຳຂຶ້ນໄປເລີຍ. ແລ້ວກໍຄັນໄດ້ວ່າມີອັນ ກໍອອກໄປທາງລຸ່ມທາງໜ້າແລ້ວກໍ ຊ້ອນທາງລຸ່ມມັນ. ຄັນມັນມີ ບໍ່ມີກໍຢູ່ແບບນັ້ນແຫຼະຈ້ະ. ໄປກ່ອນ ເບິ່ງກ່ອນ. ເຮັດໄປຕາມຂັ້ນຕອນ. ເດັກກໍມາແລ້ວກໍຊິຊື້ມາຖອກມືໃຫ້ຍັງບໍ່ໄດ້ເວລາເພິ່ນ ໄມ້ມີບໍ່ໄດ້ ປະກອບມາ. ເຈ້ສຸກເດ້ ສາເຈ້ສຸກອີກໄດ້ ຊົງໄດ້ເຈ້ສຸກ. ຮະ? ໂມເດີນ ໂມເດີນ ໄດ້ຊົງໂມເດີນ. ໄປນີ້ແຫຼະ ຊິໄດ້ ຊົງຫຍັງກໍເອົາເນາະ ຂໍແຕ່ມັນແລ້ວເນາະ ຂໍແຕ່ໄດ້ຢູ່ຊຸມເຮົາ. ສົມມຸດອັນບັດກໍ່ໄດ້ສາ ຢາກໄດ້ຈັກຫ້ອງນອນກັນກ່ອນ ກໍມີແຜນໃນຫົວນີ້? ກໍຈຳເປັນກໍຊິໄດ້ແຕ່ຫ້ອງນອນດຽວຫັ້ນແຫຼະ. ກໍຈັກຫ້ອງ ຫ້ອງໜຶ່ງ. ແມ່ນ. ຄັນແມ່ນວ່າບໍ່ໄດ້ອີ່ຫຼີເນາະ ເຮັດຄືອັນມຸງຫຼັງຄາແລ້ວ ຄັນວ່າອັນນັ້ນແລ້ວ ແລ້ວກໍກໍ່ຈັກຫ້ອງໜຶ່ງກ່ອນ ພໍໄດ້ນອນເນາະ. ແມ່ນ. ແລ້ວກໍປະໂຕນັ້ນກໍເຮັດຄືແຕ່ກີ້ ຄືວ່າເຮັດເຮືອນນ້ອງຊາຍຟ້ານະ. ກໍ່ຂຶ້ນໃຫ້ວ່າເຮັດແຕ່ສອງຫ້ອງນອນ ແລ້ວກໍພໍໄດ້ຢູ່ໄດ້ນອນກ່ອນວ່າຊັ້ນຊະ. ຄັນວ່າມີງົບກໍຄ່ອຍເຮັດໄປເທື່ອລະນ້ອຍເທື່ອລະນ້ອຍ ຄັນວ່າບໍ່ມີເງິນກໍເນາະ. ແມ່ນ. ເຮັດໄດ້ຊະ ຊິໄດ້ເຮັດແບບຊາຍຟ້າແຕ່ກີ້ຫັ້ນແຫຼະພີ່ນ້ອງເອີຍ ວ່າບໍ່ໄດ້ໄດ໋ ບາງເທື່ອຫາເງິນຫາຄຳໄດ້ກໍຄ່ອຍເຕີມໄປ ມັນຫາກແລ້ວເອງມັນເນາະ. ແມ່ນ ແບບເຮືອນໄຟຟ້າບໍ່ໄດ້ຄິດແລ້ວ. ທີ່ນັ້ນວ່າເປັນກໍ່ຍັງແລ້ວ ຈົນໄດ້ໂບກໄດ້ໃສ່ ແມ່ນ ຫຼອກກະໂຫຼ. ທາຊົງທາສີຄັກແນ່ຕິ. ແມ່ນ. ເອົາບໍ່ໄດ້ ອັນນີ້ກໍບາງເທື່ອບຸນມີ ໄດ້ ໃຫ້ໄດ້ກໍ່ຈັກສອງຫ້ອງເນາະ ກໍໄດ້ນັ້ນພີ່ນ້ອງ. ເຮົາບໍ່ກໍ່ຈັກນີ້ພັດຢ້ານເຮົາໜີໄປໜີມາ ບັດອາໄສກະຈອກກະແຈໄວ້ໃຄຢູ່ ອັນນີ້ເຄື່ອງຂອງປະໄວ້ ພໍໄດ້ໃຫ້ອັນເຈ້ສຸກອັນ ແມ່ນ ຢູ່ຜູ້ດຽວກະ ແມ່ນ ພໍບໍ່ຢ້ານ ຄືວ່າຊິເຂົ້າໄປນອນຫ້ອງນ້ຳບໍ່ຖ້າ? ເຂົ້າແລ້ວວານ ວານນີ້ເຂົ້າແລ້ວຝົນຕົກ ເຂົ້າຢູ່ຫັ້ນແລ້ວເພິ່ນ ພາກັນປົບຢູ່ຫັ້ນບໍ່? ເຮົາວ່າເປັນຫ່ວງຢູ່ ເອົາແລ້ວວ່າພາຍຸແຮງແທ້ ເບືອນອັນໄຟຊັອດເບິດແລ້ວ ໄປຈັກ ບໍ່ສ້າງອັນ ໄຟກໍບໍ່ມີບ່ອນນັ້ນໄວ້ບ່ອນລົງ ພາກັນເຮັດໄດ້ສະຫວັນນີ້ ງັບສະພານໄວ້ຢູ່ຫັ້ນ. ໄປງັບສະພານ ງັບສະພານໄວ້ ປະໄວ້ຫັ້ນແຫຼະ ອັນນີ້ຢູ່ທຳມະດາຫັ້ນແຫຼະ. ປົບໄປທາງນັ້ນ ຝົນຟ້າປຽກ ເຮົາພະຍາຍາມຂັງເອົາໄວ້. ໃຊ້ແມງໝີ່ມາຕອມກ້ອງຂ້ອຍນີ້ເນາະ ກ້ອງຂ້ອຍຄືບໍ່ເນົ່າ ມາຕອມກ້ອງ. ເນາະ ອ້າວ ກະວ່າມື້ແລງບໍ່ຊິໄດ້ຂຶ້ນໂຄງ ແລງມື້ ຊິຄ່ຳ ຊິໃຫ້ເພິ່ນຂຸດຫຼັກຕົວນີ້ນະ ເອົາຫຼັກໄປຂຸດຍ້າຍໄວ້ທີ່ໂຄງເພິ່ນ ເປັນອັນບ່ອນຫຼັງລ້ານກ່ອນ. ໄດ້ ໄມ້ ເຂົ້າໃນດອກ ໄມ້ຍາງ ເຂົ້າດີດອກ. ອ້າວ ໄມ້ແຂງ ຫຼັງລ້ານໄດ້ນ້ອຍວ່າ າຍ. ໂດຍ 3-4 ເຊັນ. ໂອເຄ ໂອເຄ. ໂຕນ້ອຍນະມັນເຂົ້າ ໂຕໃຫຍ່ເບິ່ງມັນລະອຽດ ແລ້ວກໍຢາມັນ ໄປນຳຫຼັງເນາະ. ມີຄືມີທາງ. ເອົາຊະ ໂອເຄ ມີແຕ່ວ່າສູ້ໆເດີ. ໂດຍ. ດຽວພຸ້ນແຫຼະ ກາຍໄປກາຍມາຊິມາຢ້ຽມຢູ່ ອັບເດດໃຫ້ FC ເບິ່ງຢູ່ພີ່ນ້ອງເນາະ. ແຕ່ເລື່ອງງົບເລື່ອງຫຍັງ ເຮືອນພໍ່ຊ່າງນ້ອງພໍ່ຊາຍຍັງບໍ່ທັນມີພີ່ນ້ອງຕອນນີ້. ບາງເທື່ອມີຜູ້ຫຼັກຜູ້ໃຫຍ່ຢາກຊ່ວຍຢາກຊ່ອຍຜູ້ລະເລັກລະນ້ອຍເນາະ. ໂດຍ. 1,000 2,000 ກະພໍໄດ້ປູນເທື່ອລະສອບສອງສອບກະເອົາພີ່ນ້ອງເອີຍເນາະ. ຄັນວ່າມີຄົນຢາກຊ່ອຍພີ່ນ້ອງເອີຍ. ໄປຊະ ມີແຕ່ວ່າເຮົາໄປຫານ້ອງນ້ອຍກ່ອນນີ້ເດີ. ເຈົ້າ ເຈົ້າ. ໂດຍ ໂດຍ ເຮັດວຽກຕໍ່ຊະ. ເຈົ້າ. ໂອ້ຍ ສະບາຍດີເດີ ເຈົ້າສຸກເດີ. ເຈົ້າ. ໂດຍ. ໂອເຄ ຈັກແຫຼະເນາະ. ໄປ ໄປ ສາວພີ່ນ້ອງເອີຍເນາະ. ດຽວນ້ອງພໍ່ຊາຍກໍຊິໄດ້ຂໍເດີນທາງກ່ອນ ສາວພີ່ນ້ອງເນາະ. ຕົວຫ້ອງນ້ຳລາວກໍມຸງຫຼັງຄາແລ້ວຮຽບຮ້ອຍເນາະ. ລອງແລ້ວລະຫວາ? ລອງໄວ້ໄດ້ ເຂົ້າໄດ້ຮຽບຮ້ອຍແລ້ວໄດ໋. ໂອເຄ ຄັນວ່າປວດດຽວຊິມາແວ່ເບິ່ງ ວ່າມັນຊິອັນຄັກຢູ່ບໍ່ ຂອງໃໝ່ນີ້. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ໂຊກໝານລ່ຳລວຍ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ສຳລັບຄລິບນີ້ລ່ຳລາແລ້ວ ສະບາຍດີ.